Nyob zoo, kuv yog tus ntxhais ris daim zauv MEL03, kuv lub npe hu ua Kab Lia, kuv yog ntxhais nkauj Hmoob xeem Tsab. Tam sim no kuv tab tom kawm ntawv rau ntawm lub tsev kawm ntawv Xeem Xav Vam Plaub. ສະບາຍດີ MEL07 ກາເລຍຈາງ ນ້ອງມີອາຍຸ 17 ປີ ສັດສ່ວນ 31 25 32 ລວງສູງ 160 ຊັງຕີແມັດ. ຕອນນີ້ນ້ອງກຳລັງສຶກສາຢູ່ທີ່ໂຮງຮຽນແສງສະຫວັນ 4 ຕົວແທນນຳສະເໜີຊົນເຜົ່າມົ້ງ. ຊົນເຜົ່າມົ້ງເປັນຊົນເຜົ່າທີ່ມີປະຫວັດສາດຍາວນານ 5 ຫາ 6000 ປີ ແລະ ປັດຈຸບັນຊົນເຜົ່າມົ້ງອາໄສຢູ່ປະເທດຈີນ, ລາວ, ໄທ, ຫວຽດນາມ, ແຄນາດາ ແລະ ອື່ນໆ. ຊົນເຜົ່າມົ້ງໄດ້ແບ່ງອອກເປັນສອງກຸ່ມໃຫຍ່, ມົ້ງຂຽວ ແລະ ມົ້ງຂາວ ແລະ ຍັງມີບຸນປະເພນີກໍຄື ບຸນກິນຈຽງ ຫຼື ເອີ້ນວ່າ ໜໍ່ເປເຈົ້າ, ເຊິ່ງປີໜຶ່ງຈະມີເທື່ອໜຶ່ງ ແລະ ທຸກໆເດືອນຂອງເດືອນ 11 ຫາເດືອນ 12 ແລະ ຈະມີການຫຼິ້ນກິດຈະກຳຫຼາຍຢ່າງກໍຄື ໂຍນໝາກຄອນ, ເປົ່າແຄນ ແລະ ຊົນງົວ ແລະ ອື່ນໆ. ຊົນເຜົ່າມົ້ງຍັງມີເອກະລັກໃນການນຸ່ງຖືທີ່ເປັນຊຸດທີ່ສວຍງາມ ແລະ ການປາກເວົ້າ. ການປາກເວົ້າຈະເປັນອີກໜຶ່ງຢ່າງທີ່ເຮັດໃຫ້ທຸກຄົນຮູ້ໄດ້ເລີຍວ່າເຮົາເປັນຄົນຊົນເຜົ່າມົ້ງ, ເຊິ່ງ ຍໍໂຊງ ແປວ່າສະບາຍດີ, ໂອເຈົ້າ ຂໍຂອບໃຈ. ຄວາມພະຍາຍາມຢູ່ໃສ, ຄວາມສຳເລັດຢູ່ບ່ອນນັ້ນ. ແຕ່ວ່າເຮົາຕ້ອງເປັນຄົນທີ່ມີຄວາມໝັ້ນໃຈ ແລະ ຕັ້ງໃຈເຮັດໃນສິ່ງທີ່ເຮົາກຳລັງເຮັດໃນຕອນນີ້. ນຳສະເໜີຊຸດຊົນເຜົ່າມົ້ງ. ຂໍຂອບໃຈ, ໂອເຈົ້າ.